ສະບາຍດີພີ່ນ້ອງ ລູກຫຼານ ຄົນລາວ ຄົນໄທ ຢູ່ໃສກໍແລ້ວແຕ່ ທີ່ຮັກຫອມເສລີພາບ ປະຊາທິປະໄຕທຸກໆທ່ານ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ. Welcome to everyone. Bienvenue à toutes et à tous. ສະຫວັດດີຄັບ ສະບາຍດີ. Good morning. Bonjour. ສະບາຍດີບີຕອງ ສະບາຍດີນ້ອງທະນາພອນ ສະບາຍດີອັນດຣູ ສະບາຍດີນ້ອງຈັນທະວີ ສະບາຍດີແກ້ວ ສະບາຍດີວຽງ ສະບາຍດີເບິດທຸກທ່ານພີ່ນ້ອງ ທີ່ບໍ່ໄດ້ອ່ານໃນຊື່ນີ້. ສະບາຍດີຈານໄພ. Good morning. ມາພົບມາພໍ້ກັນອີກຕາມເຄີຍພີ່ນ້ອງ. ມື້ນີ້ຂ້າພະເຈົ້າຈະມາເວົ້າເຖິງລາວເຮົາສາກ່ອນ ຈັ່ງຊິໄປເລື່ອງອີຣານ ຈັ່ງຊິໄປເລື່ອງຢູເຄຣນ. ສະພາບການໃນໂລກນີ້ກຳລັງຂຸ້ນຂ້ຽວພີ່ນ້ອງ, ແຕ່ລາວເຮົາຕ້ອງ organize ຕ້ອງກະກຽມ ຕ້ອງຕຽມພ້ອມ. ບູຮານເພິ່ນວ່າ ເຫັນເພິ່ນໄດ້ຈັ່ງຫາຂອນ ເຫັນເພິ່ນນອນຈັ່ງຫາມຸ້ງຫັ້ນນະ ບໍ່ໄດ້ເດ້. ຊິເຮັດຫຍັງຕ້ອງຕຽມໄວ້ກ່ອນ ຕ້ອງເຂົ້າໃຈກ່ອນເນາະ. ອັນນີ້ມັນເປັນເລື່ອງປົກກະຕິຂອງໂລກທີ່ເຂົາປະຕິບັດກັນ ຕ້ອງຮູ້ຈັກກ່ອນເຫດຜົນ. ດັ່ງນັ້ນ ການສື່ສານທີ່ຂ້າພະເຈົ້າອອກມາເວົ້ານີ້ ແມ່ນອອກມາສື່ສານ ແມ່ນ communication ອອກມາຈາກຂ້າງໃນໄປສູ່ຂ້າງນອກ, ອອກມາຈາກໃຈໄປສູ່ເສລີພາບ ແລະ ປະຊາທິປະໄຕ ໄປສູ່ພໍ່ແມ່ພີ່ນ້ອງປະຊາຊົນຄົນລາວທົ່ວໂລກ. ຫຼາຍຄົນກໍບໍ່ໄດ້ມີຄວາມເຂົ້າໃຈ, ຫຼາຍຄົນກໍບໍ່ໄດ້ມີຄວາມຄິດທີ່ຈະຄິດແບບນີ້. ດັ່ງນັ້ນ ເຮົາບໍ່ຕ້ອງໂທດກັນ. ຜູ້ໃດທີ່ຕັ້ງໃຈເຮັດ, ຜູ້ໃດທີ່ຕັ້ງໃຈທຳ, ຜູ້ໃດທີ່ເຄື່ອນໄຫວຈັ່ງໄດ້ຮູ້ເລື່ອງ. ຄັນຜູ້ໃດບໍ່ເຄື່ອນໄຫວ, ຜູ້ໃດບໍ່ໄດ້ເຮັດ, ກໍບໍ່ຮູ້ເລື່ອງ, ກໍເວົ້າໄປທົ່ວທີບທົ່ວແດນ. ບາງຄົນກໍຂຽນຈົດໝາຍມາຫາຂ້າພະເຈົ້າ, ຂຽນຂ່າວມາຫາຂ້າພະເຈົ້າວ່າ ໂອ້ຍ ມັນບໍ່ໄດ້ດອກອ້າຍເອີຍ, ຂ້ອຍທ່ຽວໄປເມືອງລາວຢູ່ວຳໆ, ຂ້ອຍໄປເຫັນເມືອງລາວນີ້ມັນບໍ່ໄດ້, ເຮົາເຮັດຫຍັງບໍ່ໄດ້, ຊິເຮັດຫຍັງກໍບໍ່ໄດ້ ວ່າຊັ້ນເດ້. ຄວາມເວົ້າຂອງເພິ່ນ ອັນນັ້ນມັນບໍ່ໄດ້ຂຶ້ນກັບການຕັດສິນໃຈຂອງເຈົ້າ, ມັນຂຶ້ນຢູ່ກັບວ່າຄົນລາວທັງຊາດຕ້ອງການຫຍັງ, ມີອຳນາດ ມີພະລັງ ມັນຢູ່ນຳຄົນລາວ. ແຕ່ຕອນນີ້ຄົນລາວນະມັນນອນຫຼັບ, ເຮົາຕ້ອງປຸກຄົນລາວເຫຼົ່ານັ້ນ, ຕ້ອງເວົ້າສູ່ຄົນລາວເຫຼົ່ານັ້ນໃຫ້ຕື່ນ, ເພາະເຂົາຂາດຂໍ້ມູນ. ຂ້າພະເຈົ້າໄປເບິ່ງແລ້ວນະ, ເດັກນ້ອຍປະລໍປະແລເກີດ 1980 90 ນີ້ນະ, ມັນຊິຮູ້ອີຫຍັງອັນນີ້ນະ? ເພາະວ່າເຂົາຕົວະມັນ, ເຂົາຫຼອກມັນ, ເຂົາສອນມັນ ໃຫ້ມັນເວົ້າແບບນັ້ນ, ໃຫ້ມັນຄິດແບບນັ້ນ. ແຕ່ຖາມວ່າຄົນປະເພດນັ້ນມັນມີຫຼາຍປານໃດລະບາດນີ້? ຮະ? ລູກລັດຖະມົນຕີມີຈັກຄົນ? ລູກຄົນຮັ່ງມີຈັກຄົນ? ລູກຄົນມີມີຈັກຄົນໃນເມືອງລາວນະ? ແລະ ຄົນທີ່ໄປຮັບໃຊ້ທີ່ບໍ່ຈັກທີບຈັກແດນມີຈັກຄົນ? ໄລ່ໄປໄລ່ມາມັນກໍບໍ່ໄດ້ຫຼາຍ, ແຕ່ວ່າເຂົາໂຄສະນາຊວນເຊື່ອ ຕົວະຫຼອກລວງມາຕະຫຼອດ. ນັບຕັ້ງແຕ່ຄູບາອາຈານຢູ່ໃນໂຮງຮຽນກໍຕົວະປະຊາຊົນ, ຕົວະນັກຮຽນ, ບໍ່ໄດ້ເວົ້າຕາມຄວາມຈິງມາຕະຫຼອດ. ຕົວະ, ລັດທິຂີ້ຕົວະ, ລັດທິອັນນີ້ນະ ເປັນລັດທິຂີ້ຕົວະ, ລັດທິຫຼອກລວງ. ດັ່ງນັ້ນຄົນລາວກໍເລີຍເຊື່ອໄປຕາມຄຳຫຼອກລວງ, ໃຫ້ເຂົາຕົວະມາໄດ້ 50 ປີ ພີ່ນ້ອງ. ລາວນອກທີ່ມາຢູ່ຕ່າງປະເທດກໍບໍ່ເຊື່ອຕົນເອງ, ໃຫ້ເຂົາຕົວະຄືກັນ, ຍັງຢາກກັບຄືນໄປຮັບໃຊ້ເຂົາອີກກໍມີ. ບາງຄົນຢາກຄືນໄປຫາເຂົາ, ຢຽບເຮືອສອງແຄມເຂົາຮ້ອງ, ຮູ້ຢູ່ວ່າເປັນໂຈນ, ຮູ້ຢູ່ວ່າຊົ່ວ, ແຕ່ໂຕເອງນັ້ນຢາກໄດ້, ຢາກມີປະໂຫຍດ, ຢາກມີການພົວພັນ, ຢາກເຂົ້າໃກ້, ກໍເລີຍເປັນແບບນີ້ພີ່ນ້ອງ, ບໍ່ໄດ້ເປັນໂຕເອງ, ບໍ່ຈັກຜິດ ບໍ່ຈັກຖືກ, ຂໍແຕ່ໂຕເອງໄດ້ປະໂຫຍດ. ອັນນີ້ແຫຼະ. ດັ່ງນັ້ນ ຄົນເຮົາມັນຕ້ອງຮູ້ຈັກຜິດຈັກຖືກ, ເລີ່ມຕົ້ນຈາກນັ້ນ. ຄົນເຮົາມັນຕ້ອງຮູ້ຈັກຄວາມຈິງ, ຄົນເຮົາມັນຕ້ອງເຂົ້າໃຈໃນຫຼັກການ, ໃນຄຸນນະທຳ, ໃນສິນລະທຳ, ໃນສັດຈະທຳ. ສະບາຍດີ ໄອອອນ ຢູປີເນາະ. ໂຊກດີເດີ ຂອບໃຈຫຼາຍໆ. ດັ່ງນັ້ນພີ່ນ້ອງ ມັນເຖິງເວລາແລ້ວ. ໃນປະເດັນຂອງເຮົາມື້ນີ້ ເວົ້າວ່າຄວາມຫວັງໃໝ່ຂອງຄົນລາວ ທັງໃນ ແລະ ນອກ ຫາທາງອອກເພື່ອພັດທະນາປະຊາທິປະໄຕ. ຄວາມຫວັງໃໝ່ ຄວາມຫວັງໃໝ່ນີ້ ມັນຕ້ອງເລີ່ມໃໝ່, ຄິດໃໝ່, ນັ່ງໃໝ່, ທຳຄວາມເຂົ້າໃຈໃໝ່, ສື່ສານກັນໃໝ່ເບິດ. ເຫັນບໍ່ລະ? ສະບາຍດີບຸນຄົງ. ຕ້ອງສື່ສານກັນໃໝ່ໝົດ, ຕ້ອງຮື້ຟື້ນກັນໃໝ່ໝົດ, ຕ້ອງເວົ້າກັນໃໝ່ໝົດ. 50 ປີທີ່ພາກັນເວົ້າມານັ້ນນະ ມັນບໍ່ເຂົ້າທາງ, ມັນບໍ່ເຂົ້າຮູບເຂົ້າຮອຍ. ຂະບວນການຕໍ່ສູ້ກໍເວົ້າໄປໃຜໄປມັນ, ບໍ່ມີຫຼັກ, ບໍ່ມີກົດ, ບໍ່ມີເກນ, ບໍ່ມີເປົ້າໝາຍຊັດເຈນ. ດັ່ງນັ້ນພີ່ນ້ອງ, ທຸກກະແສຂະບວນການນັ້ນນະ ຕ້ອງຮ່ວມກັນ, ຮ່ວມກັນເປັນໜຶ່ງດຽວ. ມະຫາອຳນາດເຂົາຈຶ່ງຊິໄດ້ຍິນເດ້. ສະບາຍດີດອງນາຍໆເນາະ. ທາງໃນປະເທດກໍໄດ້ຍິນ, ທາງນອກປະເທດກໍໄດ້ຍິນ, ຢູ່ໃສກໍໄດ້ຍິນ. ແມ່ນບໍ່ລະ? ໄດ້ຍິນກັນເບິດ, ຟັງແລ້ວກໍເຂົ້າໃຈກັນເບິດ, ຮູ້ສຶກວ່າພໍໃຈກັນເບິດ. ດັ່ງນັ້ນພີ່ນ້ອງ, ໃນຕອນນີ້ ພວກເຮົາຄົນລາວເວົ້າພາສາລາວກັນ, ສື່ສານເຖິງໂລກ, ເຖິງພີ່ນ້ອງຄົນໄທ, ເຖິງພີ່ນ້ອງຄົນອີສານ, ເຖິງພີ່ນ້ອງຄົນລາວໃນປະເທດ, ເຖິງຊາວໂລກ, ເຖິງປະເທດມະຫາອຳນາດ, ເຖິງນານາຊາດ, ເຖິງສະຫະປະຊາຊາດ, ເຖິງທຸກລັດທຸກປະເທດ. ການສື່ສານ ບໍ່ແມ່ນທ້າວ ກ ທ້າວ ຂ ທ້າວ ງ ຈະເຮັດໄດ້ຜູ້ດຽວ, ແມ່ນຄົນລາວເບິດໂລກ ຈະຕ້ອງລວມພະລັງກັນ. ພະລັງຂອງລາວເປັນພະລັງອັນບໍລິສຸດ. ພະລັງຂອງລາວນີ້ ພະລັງອັນບໍລິສຸດ, ເພາະວ່າເປັນຊາດທີ່ຮັກຄວາມສະຫງົບ, ເປັນຊາດທີ່ສະຫງົບສະຫງ່ຽມ, ໄປທາງໃດກະແປວ່າອ່ອນນ້ອມຖ່ອມຕົນ. ຊາດລາວນີ້ນະ ໄປຢູ່ໃສໃຜກະຮັກກະແພງ, ໄປຢູ່ໃສກະໄດ້ກິນໄດ້ຢາກ, ໄປຢູ່ໃສເຂົາກະດູແລເບິ່ງແຍງ, ຖ້າມີນິໄສແບບນັ້ນ ດັ່ງເຄົ້າດາເດີມຂອງເຮົາ. ດັ່ງນັ້ນໃນປັດຈຸບັນນີ້ມັນເຖິງຄາວແລ້ວ. ຄາວແນວໃດ? ຂ້າພະເຈົ້າຊິບອກວ່າມັນເຖິງຄາວແນວໃດ. ມັນເຖິງຄາວບ່ອນວ່າ ຄວາມຫວັງໃໝ່ນີ້ ພວກເຮົາຕ້ອງໄດ້ສ້າງເອົາ, ພວກເຮົາຕ້ອງໄດ້ເຮັດເອົາ, ພວກເຮົາຕ້ອງໄດ້ຄິດເອົາ, ພວກເຮົາຕ້ອງໄດ້ສື່ສານກັນຄັກຄັກແນ່ເດ້. ຄວາມຫວັງໃໝ່ນັ້ນກໍພາຍໃຕ້ຂອງທີ່ວ່າ ເຈົ້າຟ້າຊາຍສຸລິວົງສະຫວາດ ທີ່ເພິ່ນອອກມາເຄື່ອນໄຫວນີ້ ທີ່ພວກເຮົາຄອງມາໄດ້ຫຼາຍປີ. ບາງຄົນກໍໂຈມຕີວ່າ ບໍ່ມີຫຍັງ, ມີເຈົ້າກໍບໍ່ມີຫຍັງ, ບໍ່ເຮັດອີ່ຫຍັງ, ເສີຍໆ, ນັ່ງຢູ່ບ້ານເສີຍໆ, ບໍ່ມີຫຍັງ, ບໍ່ມີປະໂຫຍດ, ເພິ່ນວ່າ. ພີ່ນ້ອງຢ່າລືມເດີ, ເພັດຢູ່ໃນຕົມ, ຄຳຢູ່ໃນຕົມ, ຢູ່ໃນຂີ້ຕົມກໍຢ່າ, ລ້າງຊ່ວຍຂຶ້ນມາເປັນຄຳຄືເກົ່າ. ເພັດຢູ່ໃນຕົມ ລ້າງຊ່ວຍຂຶ້ນມາກໍເປັນຄຳຄືເກົ່າ. ເຊື້ອພະວົງອັນເກົ່າແກ່ ອັນດັ້ງເດີມ ມີມູນເຊື້ອອັນຍາວນານ ເຂັ້ມແຂງມາ. ພຽງແຕ່ພວກເຮົາແນມຕາມາເຫັນ, ພຽງແຕ່ພວກເຮົາໃສ່ໃຈ, ກໍເປັນສິ່ງທີ່ມີຄ່າແລ້ວ. ເຫັນບໍ່ລະ? ເຄື່ອນໄຫວອອກໄປອົດສະຕຣາລີ, ດຽວນີ້ເຄື່ອນໄຫວໄປຝຣັ່ງເສດ, ຕໍ່ໄປຈະເຄື່ອນໄຫວມາອາເມລິກາ, ຄານາດາ. ຈະໄປທົ່ວໂລກໃນອະນາຄົດຂ້າງໜ້າ. ດັ່ງນັ້ນພວກເຮົາຕ້ອງເຂົ້າໃຈວ່າ ຄວາມຫວັງໃໝ່ຂອງພວກເຮົານີ້ ຕ້ອງສ້າງດ້ວຍສອງມືຂອງພວກເຮົາ, ຕ້ອງສ້າງດ້ວຍຫົວໃຈຂອງພວກເຮົາ, ຕ້ອງສ້າງດ້ວຍສະຕິປັນຍາຂອງພວກເຮົາ. ຂ້າພະເຈົ້າສົ່ງເພງເຂົ້າໄປ, ເພງທີ່ວ່າ ທີ່ເປີດຢູ່ໃນອັນນີ້ແຫຼະ, ຕອນເພິ່ນໄປອົດສະຕຣາລີນີ້, ຂ້າພະເຈົ້າເຫັນເພິ່ນພໍໃຈ, ເຫັນເພິ່ນໄຫ້. ຕັ້ງແຕ່ເຮັດວຽກມານີ້ ບໍ່ເຫັນເພິ່ນຕິງເພິ່ນປາກຫຍັງ, ແຕ່ມື້ວານນີ້ຂ້າພະເຈົ້າເຂົ້າໄປເບິ່ງ, ໂພສເພງນັ້ນໃຫ້ເພິ່ນ, ເພິ່ນພໍໃຈ, ໃຫ້ກິບມາ, ກິບບັກໃຫຍ່ມາ, ຂ້າພະເຈົ້າເຫັນ. ຂອບໃຈນຳສະເດັດທີ່ວ່າເພິ່ນໄດ້ເບິ່ງ, ໄດ້ເຫັນເພງຂອງຂ້າພະເຈົ້າ. ສະບາຍດີແສງອຸໄທ. ດັ່ງນັ້ນເພິ່ນເຫັນແລ້ວ, ເພິ່ນໄດ້ຟັງແລ້ວ, ເພິ່ນຊາບຊຶ້ງແລ້ວ. ຂ້າພະເຈົ້າຈະປັບໃຫ້ດີກວ່ານີ້ອີກ. ຈະເຂົ້າໄປປັບເພງ, ປັບເນື້ອ, ຈະໄປຫາຜູ້ຊ່ຽວຊານຟັງເພງມາປັບຊ່ອຍ. ເພື່ອຈະໃຫ້ມັນດີຂຶ້ນ ວ່າຈະເລືອກອອກມາເປັນຕົວຢ່າງແທ້ໆ. ແຕ່ຜ່ານມາຂ້າພະເຈົ້າເຮັດດ້ວຍພ້າວ ດ້ວຍສະຫຼຸບສະຫຼາຍໄປ ມັນບໍ່ທັນໄດ້ຄົບຖ້ວນ ບໍ່ທັນໄດ້ແນ່. ເພາະວ່າການເຮັດກັບ AI ນີ້ ມັນກໍຕ້ອງໄດ້ຄ່ອຍເຮັດ ຄ່ອຍໄປ ແລະ ຄ່ອຍປັບ ຈັ່ງໄດ້ ເຮັດຟ້າວບໍ່ໄດ້ ເພາະເຂົາບໍ່ເຂົ້າໃຈພາສາເຮົາປານໃດ. AI ມັນບໍ່ເຂົ້າໃຈພາສາລາວ. ຄັນຄືພາສາໄທນີ້ມັນເຂົ້າໃຈ ມັນເຮັດງ່າຍ ແຕ່ວ່າພາສາລາວນີ້ເຮັດຍາກ. ແຕ່ຂ້າພະເຈົ້າກໍເຮັດອອກມາໄດ້ດີສ່ຳນັ້ນ ເຮັດໃຫ້ເພິ່ນພໍໃຈນັ້ນມັນສຸດແລ້ວ. ແລະ ສິ່ງເຫຼົ່ານີ້ພີ່ນ້ອງ ແມ່ນແຫຼະ ເພິ່ນເຫັນແລ້ວເພິ່ນພໍໃຈ. ຂ້າພະເຈົ້າເຫັນເພິ່ນຄລິກອັນນັ້ນມາໃຫ້ ໃຫ້ຈິບໃຫຍ່ມາໃຫ້ ແລະ ພີ່ນ້ອງກໍດີໃຈ ຫຼາຍຄົນກໍດີໃຈ ເຂົ້າໃຈວ່າການພະຍາຍາມສື່ສານອອກມາ ຂ່າວສານອອກມານີ້ນະ ຊິມາໃຫ້ຕັ້ງແຕ່ເຂົາຕົວະ ຊິມາໃຫ້ຕັ້ງແຕ່ເຂົາສື່ສານຫຼອກອອກມາຈາກປະເທດນີ້ນະ ຊິໃຫ້ແຕ່ທູດມາເຄື່ອນໄຫວຕົວະເຮົານີ້ນະ ເຮົາຈະບໍ່ໃຫ້ມັນເກີດອີກແລ້ວ. ເປີດແລ້ວເດີທອນເດີ ເຮົາຈະບໍ່ໃຫ້ມັນເກີດອີກແລ້ວ. ດັ່ງນັ້ນ ຄົນລາວເຮົາຕ້ອງຮ່ວມໃຈກັນ ເຮັດໃຫ້ມັນດີຂຶ້ນ ເຮັດໃຫ້ການສື່ສານ ເຮັດໃຫ້ການ ອັນນະ ຂໍ້ມູນຕ່າງໆດີຂຶ້ນ ພີ່ນ້ອງ ແລະກໍກ້າວໜ້າຂຶ້ນ. ໃນຕອນນີ້ ຫຼາຍຄົນ ຫຼາຍຄົນສຳຄັນໃນໂລກນີ້ສົນໃຈ ສົນໃຈວ່າລາວໃນອະນາຄົດ ຈະສ້າງຄວາມຫວັງໃໝ່ໃນລາວນີ້ແບບໃດ? ປະເທດລາວເຮົາຢາກປົກຄອງແບບໃດ? ຂຶ້ນຢູ່ກັບປະເທດ ຂຶ້ນຢູ່ກັບປະຊາຊົນເດີ. ແມ່ນແຫຼະ ຂຶ້ນຢູ່ກັບປະຊາຊົນ ແມ່ນປະຊາຊົນລາວຈະເລືອກ ເຫັນບໍ່ລະ? ຈະເປັນລາຊາທິປະໄຕບໍ່? ຈະເປັນປະຊາທິປະໄຕແບບມີພະມະຫາກະສັດແບບຍີ່ປຸ່ນບໍ່? ຈະເປັນແບບອັງກິດບໍ່? ຈະເປັນແບບປະເທດໄທບໍ່? ຈະເປັນແບບປະເທດໃດ? ກໍຂຶ້ນຢູ່ກັບປະຊາຊົນລາວທັງໃນແລະນອກ. ແຕ່ລາຊະວົງລາຊະຫົງຂາວນັ້ນ ເພິ່ນອອກມາສື່ສານ ເພິ່ນອອກມາທຳໜ້າທີ່ບົດບາດຂອງເພິ່ນຢ່າງນຸ້ມນວນ ໄປຢ່າງນຸ້ມນວນ ເຫັນບໍ່ລະ? ເຄື່ອນໄຫວຢ່າງນຸ້ມນວນ ເວົ້າກະພຽງນ້ອຍໆວ່າ ເລົ່າເລື່ອງນ້ອຍໆ ເລື່ອງປະຊາທິປະໄຕ ເລື່ອງປະເທດລາວເຮົາຕົກເປັນແນວນີ້ແນວນີ້ ເພິ່ນເວົ້າ ແຕ່ເພິ່ນບໍ່ໄດ້ໂຈມຕີໜັກຫຼາຍປານໃດເດ້. ເພິ່ນບໍ່ໄດ້ໂຈມຕີ ເພິ່ນພະຍາຍາມຮັກສານ້ຳໃຈ ຮັກສານ້ຳໃຈ ເພື່ອສື່ສານໃຫ້ຄົນລາວໃນປະເທດນະເຂົ້າໃຈວ່າ ແລະ ຂ້າພະເຈົ້າມາເຫັນຄົນລາວລຸ້ນໃໝ່ໃນລາວນີ້ ເລີ່ມສະເດືອກ ເລີ່ມຕື່ນ. ເຂົ້າໄປເບິ່ງໃນຄອມເມັນ ບ່ອນເພິ່ນສະເດັດໄປອົດສະຕຣາລີນີ້ ເຂົາຂຽນ ເຂົ້າມາຂຽນວ່າ ດີໃຈ ດີໃຈທີ່ເຫັນພະອົງ ຂໍໃຫ້ພະອົງຈົ່ງມີອາຍຸໝັ້ນຍືນນານ. ຫຼາຍຄົນເດັກນ້ອຍລາວເຂົ້າມາຂຽນໄດ໋ ເດັກນ້ອຍລາວໃນປະເທດ. ແຕ່ອີກຈຳນວນໜຶ່ງຫັ້ນ ເພິ່ນວ່າຄົນລາວທີ່ຢູ່ຕ່າງປະເທດມີແຕ່ຄົນເຖົ້າໆ ວ່າຊັ້ນ. ມີແຕ່ຄົນເຖົ້າໆອອກມາຕໍ່ສູ້ ເພິ່ນວ່າ ແລະ ເພິ່ນບໍ່ເຫັນເບື້ອງຫຼັງ ແລະ ແມ່ນຄົນໜຸ່ມນະ ເຂົາບໍ່ໄດ້ປາກ ທີ່ເຂົາມານຳພໍ່ນຳແມ່ເຂົາ. ຂ້າພະເຈົ້າເລີຍບອກໄປວ່າ ຄົນລາວໃນຕ່າງປະເທດບໍ່ໄດ້ມີແຕ່ຜູ້ເຖົ້າໆເດີ ໜຸ່ມກວ່າເຈົ້າກໍບໍ່ໄດ້ອຶດ ມັນເປັນ 2 ລ້ານຄົນແລ້ວ ຂ້າພະເຈົ້າບອກ. ເອົ້າ ຄິດວ່າພວກນັ້ນໄປແລ້ວເຖົ້າເບິດແລ້ວ ຄິດວ່າໃກ້ຈະຕາຍເບິດແລ້ວວ່າຊັ້ນ. ຄຳເວົ້າຂອງລູກຫຼານໃນປະເທດເດ້. ຂ້າພະເຈົ້າຫຼຽວເບິ່ງໜ້າແລ້ວມັນບໍ່ຄືລາວ ໜ້າຄືແກວເບິ່ງຫັ້ນ. ຄົນລາວຈະບໍ່ເວົ້າແບບນີ້ຕິ ຂ້າພະເຈົ້າຄິດ. ເຈົ້າກໍແມ່ນລາວຢູ່ບໍ່ອີ່ຫຼ້າ ວ່າຊັ້ນ. ເຈົ້າຄືເວົ້າໄປແນວນີ້? ເຈົ້າເກີດມາແຕ່ໃສ? ເຈົ້າເປັນລາວບໍ່? ນີ້ ດັ່ງນັ້ນພີ່ນ້ອງ ໃນເມື່ອຂ້າພະເຈົ້າຖາມໄປຖາມມາແລ້ວ ຂ້າພະເຈົ້າເບິ່ງໄປເບິ່ງມາແລ້ວ ແມ່ນວ່າເຂົາບໍ່ໄດ້ຖືກອົບຮົມສັ່ງສອນ, ພໍ່ແມ່ເຂົາກໍບໍ່ຮູ້ເລື່ອງຮູ້ລາວ. ເກີດເທົ່າໃດ? ເກີດປີໃດ? ເກີດປີ 1989 ເກີດປີ 1990 ບໍ່ຮູ້ຫຍັງ, ຮູ້ແຕ່ຫຼິ້ນແຕ່ກິນ, ຮູ້ແຕ່ຂາຍສົມບັດກິນ. ພໍ່ແມ່ຂາຍສົມບັດລ່ຳລວຍຢູ່ໃນວຽງຈັນ, ນາມສະກຸນໃຫຍ່. ພວກນາມສະກຸນໃຫຍ່ຢູ່ແຖວບຶງຂະຫຍອງ, ຢູ່ແຖວບຶງທາດຫຼວງ,